ຮະ? ອັນນີ້ຫາ ອັນ ແຕ່ກ່ອນເຄີຍໄດ້ກິນຢູ່ບໍ່ມາມ່າແບບນີ້? ຫຶ? ຕາມເດີລະ. ກາບສະບາຍດີ ສະຫວັດດີພີ່ນ້ອງທຸກຄົນເນາະ. ມາຕໍ່ເນາະ ຄລິບລູກກຳພ້າກຳພ້ອຍເນາະ ນ້ອງລິນດາ ແລະ ນ້ອງກັນຍາທຸກຄົນ. ຕອນນີ້ຮູ້ສຶກວ່າດີໃຈແທນນ້ອງທຸກຄົນເລີຍ. ຂອບຄຸນຜູ້ໃຫຍ່ໃຈບຸນເນາະ ທີ່ມາຍື່ນມືເຂົ້າມາຊ່ວຍເຫຼືອນ້ອງເນາະ. ຕອນນີ້ ເມື່ອກ່ອນນ້ອງບໍ່ມີຮອດເຂົ້າກິນ ບໍ່ມີຮອດທີ່ຢູ່ທີ່ນອນ ບໍ່ມີຮອດຜ້າຫົ່ມໝອນມຸ້ງ ນັບແຕ່ເກືອແປ້ງນົວປາແດກກໍບໍ່ມີ. ຕອນນີ້ມີຜູ້ໃຫຍ່ຍື່ນມືເຂົ້າມາຊ່ວຍເນາະ ກະຜ່ານຊ່ອງທາງຢູທູບເບີສາຍບຸນເນາະ ຄືບ່າວຫຼ້າ ບ່າວພອນ ບ່າວນ້ອຍ ບ່າວຈິດ ຫຼາຍໆບ່າວຢູ່ເນາະ ເຂົ້າມາຖ່າຍ. ຕອນນີ້ເຮົາດູແຕ່ລະຄລິບແຕ່ລະຄົນ ໂອ້ຍ ເຮົາກໍດີໃຈແຮງພີ່ນ້ອງເອີຍ ທີ່ມີຜູ້ໃຈບຸນເພິ່ນມາຍື່ນມືຊ່ວຍເຫຼືອເນາະ. ກໍຄືຕອນນີ້ໄລ່ຜ້າຫົ່ມໝອນມຸ້ງທີ່ນອນເນາະ ມີບັກພິກແປ້ງນົວສາຍບຸນຊື້ມາໃຫ້ ຄຸກະຖັງກະລະມັງໝໍ້ນີ້ ເຄື່ອງທຳຄົວຄົບທຸກຢ່າງເລີຍທຸກຄົນເລີຍ. ຕອນນີ້ກໍດີໃຈແທນນ້ອງໆເຂົາ ຄືໄດ້ຮັບການຊ່ວຍເຫຼືອເບື້ອງຕົ້ນໄປລະພີ່ນ້ອງເອີຍເນາະ. ກໍຄືຊິບໍ່ທຸກໃຈປານໃດດອກພີ່ນ້ອງເອີຍ. ກໍຂອບຄຸນເດີຜູ້ໃຈບຸນເນາະ ທີ່ຊ່ວຍເຫຼືອຄົນທຸກຄົນຍາກ ແຖມເປັນກຳພ້າກຳພ້ອຍ ພໍ່ແມ່ບໍ່ມີເນາະ ທີ່ມາອາໄສຢູ່ກັບປ້າກັບລຸງຕອນນີ້ເນາະ. ແຕ່ເຮົາກໍບໍ່ຟັນທົງວ່າ ພາຍພາກໜ້າມັນຈະເປັນຈັ່ງໃດເນາະ ຢູ່ກັບປ້າກັບລຸງກໍໄດ້ເນາະ. ເຮົາກໍຕ້ອງ ຖ້າມີຜູ້ໃຈບຸນຊ່ວຍເຫຼືອກໍຖືວ່າເປັນບຸນຂອງນ້ອງເນາະ ແລ້ວກະນ້ອງກໍຊິໄດ້ມີທີ່ມີທາງຂອງຕົວເອງເນາະ. ຄືຕອນນີ້ບັນຫາເພິ່ນເນາະ ມີທີ່ມີທາງທີ່ເຂົາຈະຂາຍໃຫ້ຢູ່ ແຕ່ລາຄາມັນແພງເນາະ ດິນມັນເນາະ ກະ 10 ກວ່າລ້ານເນາະ 15 ລ້ານ 15 ລ້ານ ຕີເປັນເງິນໄທກະ 20000 ກວ່າໆເນາະພີ່ນ້ອງເນາະ ປະມານ 24000 25000 ນີ້. ບໍ່ເຖິງ ບໍ່ເຖິງພີ່ນ້ອງ ປະມານ 22000 23000 ບາດນີ້ແຫຼະເນາະ ກະຊິປະມານນີ້ເນາະ. ແຕ່ບັນຫາວ່າເງິນບໍ່ພໍເນາະ ຕອນນີ້ສາຍບຸນເພິ່ນກຳລັງລວບລວມສົມທົບທຶນກັນສ້າງເນາະ ເພາະວ່າຕອນນີ້ເຫັນວ່າ ຕອນງົບປະມານກັນທັງບ່າວພອນ ບ່າວນ້ອຍ ບ່າວຈິດ ອີ່ຫຍັງລວມກັນເບິດແລ້ວ ກະໄລ່ຢູ່ປະມານຢູ່ 8 ລ້ານກີບນິດໆເນາະພີ່ນ້ອງເນາະ. 8 ລ້ານກີບກະ 60000 ກະ 10000 ກວ່າບາດເນາະ ປະມານຢູ່ ມື້ໜຶ່ງກະ 6000 ປະມານຢູ່ 14000 15000 ນີ້ແຫຼະພີ່ນ້ອງເອີຍ ພັນບາດເນາະ. ແຕ່ກະດີເນາະພີ່ນ້ອງເນາະ ໄລ່ສະບາຍ ກະມາສົມທົບທຶນກັນໄປເລື້ອຍເນາະ ຜູ້ໃຈບຸນເພິ່ນຊິຊ່ວຍເຫຼືອເຂົ້າມາເລື້ອຍເນາະ. ຄືເຮົາຊິໃຫ້ເບິ່ງນ້ອງເນາະ ເຫັນບ່າວຫຼ້າໄປຖ່າຍຕອນນີ້ນ້ອງກຳລັງກິນເຂົ້າຢູ່. ເປັນໄດລຸງ ກັບແລ້ວລຸງກັບລູກຊາຍ? ໂດຍ ເຫຼືອແຕ່ເຈົ້າເນາະ. ໂອເຄ ທຸກຄົນເນາະ ນ້ອງກຳລັງກິນເຂົ້າກັບໝີ່ ຫຼືວ່າຕົ້ມໝີ່ເນາະ ລ້ຽງງ່າຍເນາະ ຫຼືມາມ່າເນາະ ຕອນທຸກຄົນເດີ ຢາກໄປນາເນາະ ບໍ່ຕິດເຈົ້າເນາະ. ເຮົາກະແອບດີໃຈນຳນ້ອງຢູ່ ຕອນນີ້ນ້ອງກະບໍ່ສະບາຍຢູ່ເນາະ ຄືນ້ອງກັນຍາເນາະ ນ້ອງກັນຍາ ແມ່ນແຫຼະ ນ້ອງກັນຍາກະບໍ່ສະບາຍປານໃດຕອນນີ້ເນາະ ກະໂຊກດີອີກ ມີຜູ້ໃຫຍ່ໃຈບຸນຝາກເງິນໄປໃຫ້ ແລ້ວກະໃຫ້ບ່າວຫຼ້າພາໄປຫາໝໍເນາະ. ຕອນນີ້ບ່າວຫຼ້າກະພາໄປໂຮງບານເນາະ ຫຼືວ່າໄປໂຮງໝໍຫັ້ນແຫຼະ ກະພານ້ອງໄປສີດຢາ ໄປສັກຢາເນາະ. ຄືນ້ອງກະເປັນຄົນຢ້ານເຂັມຄືກັນເດ້ພີ່ນ້ອງ ແນ່ນອນບໍ່ເຄີຍສັກເນາະ ນ້ອງກະໄປສີດຢາຮຽບຮ້ອຍເນາະ. ນີ້ ຕອນນີ້ນ້ອງຢູ່ໂຮງບານເນາະ ຄືນ້ອງເປັນໄອມານານຫຼາຍວັນນະ ບໍ່ເຊົາຈັກເທື່ອເນາະ ເພາະວ່າມັນຊິເປັນພະຍາດອື່ນມາແຊກຊ້ອນເນາະ ເພາະວ່າເດັກນ້ອຍເນາະ. ນີ້ ຕອນນີ້ບ່າວຫຼ້າກະພາໄປຫາໝໍເນາະ. ໂອ້ຍເນາະ ເຮົາກະດີໃຈພີ່ນ້ອງເອີຍ ດີໃຈກະຂອບຄຸນຜູ້ໃຈບຸນເນາະ ທີ່ວ່າເພິ່ນຊ່ວຍເຫຼືອ. ໂອ້ຍ ພີ່ນ້ອງເອີຍ ອັນນີ້ເຮັດ ເຮັດງານນຳ ພີ່ນ້ອງເອີຍ ເຮັດງານແລ້ວກໍຄິດຮອດນ້ອງໆເຂົາ ກໍເລີຍມາອັບເດດກ່ອນ ຄືເປັນມືໃໝ່ຫັດທຳຄລິບທຳຊ່ອງເດີພີ່ນ້ອງເດີ ຝາກກົດຕິດຕາມນີ້ເດີ ຜູ້ໃດເຂົ້າມາກໍຝາກກົດຕິດຕາມ ຝາກກົດໄລ ຝາກໃຫ້ກຳລັງໃຈແດ່ພີ່ນ້ອງເອີຍ. ຄືຕອນນີ້ມັນກໍບໍ່ແຈ້ງດອກພີ່ນ້ອງເອີຍ ລັກອັດຄລິບຢູ່ກັບໜ້າງານເນາະ ລັກອັດຄລິບແບບງຽບໆຢູ່ກັບໜ້າງານ. ກໍຕິດຕາມນ້ອງຕໍ່ໄປເນາະ ນ້ອງກັນຍາ ນ້ອງລິນດາເນາະ ວ່າຊິມີບ້ານເປັນຂອງຕົວເອງບໍ່ໃນອະນາຄົດເນາະ. ຕອນນີ້ກໍຍັງຢູ່ອາໄສກັບປ້າກັບລຸງໄປກ່ອນເນາະ ແຕ່ວ່າຕາມສຳພາດລຸງປ້າກໍວ່າຮັກແພງນ້ອງໆຢູ່ ໂອ້ ກໍສາທຸນຳເນາະ ຂໍໃຫ້ຮັກແພງນ້ອງໆໄປເລື້ອຍໆເນຍ ເພາະວ່ານ້ອງໆເຂົາກໍຢູ່ແຕ່ເດັກນ້ອຍສອງຄົນ ເຂົາບໍ່ຈັກຊິຢູ່ດອກ ຖ້າບໍ່ມີຜູ້ໃຫຍ່ຍື່ນມືເຂົ້າມາຊ່ວຍເນາະ. ຈັ່ງທີ່ສຳຄັນກໍຄືເປັນປ້າເປັນລຸງເນາະ ຕ້ອງເບິ່ງ ຕ້ອງດູແລນ້ອງໃຫ້ເຖິງທີ່ສຸດຫັ້ນແຫຼະ ບໍ່ແມ່ນວ່າຊິມາແບບວ່າ ສວຍໂອກາດແບບວ່າ ຮັກນ້ອງແຕ່ພວງ ຜູ້ທີ່ບຸນມາຊ່ອຍນະພີ່ນ້ອງເນາະ ກໍຢາກໃຫ້ເພິ່ນຮັກໃຫ້ສຸດເນາະ ຮັກໃຫ້ສຸດໃຈຫັ້ນແຫຼະ. ກ່ອນອື່ນ ຕອນນີ້ນ້ອງກຳລັງມາຮອດເຮືອນແລ້ວ ຫຼັງຈາກມາແຕ່ສັກຢາພີ່ນ້ອງເອີຍ ຕອນນ້ອງມາຮອດບ້ານແລ້ວ ໂອເຄເນາະ ດີໃຈ ດີໃຈນຳເພິ່ນພີ່ນ້ອງເອີຍ. ຕອນນີ້ນ້ອງກໍມາຮອດເຮືອນຮອດຊານແລ້ວ ກໍຝາກໃຫ້ເດີພີ່ນ້ອງເດີ ຝາກໃຫ້ກຳລັງໃຈໃຫ້ພີ່ນ້ອງ ກໍລອງຫັດທຳຄລິບໃໝ່ແລ້ວ ໂອເຄພີ່ນ້ອງ ກໍຖືໂອກາດນີ້ຂອບຄຸນຂອບຄຸນເດີ ທຸກກຳລັງໃຈທີ່ມາຄອມເມັນ ແລະ ໃຫ້ກຳລັງໃຈພີ່ນ້ອງເອີຍ. ແລ້ວຕິດຕາມຕອນຕໍ່ໄປເນາະ ວ່ານ້ອງເພິ່ນຊິໄດ້ທີ່ດິນບໍ່ເນາະ ໄດ້ດິນບໍ່ ເພາະວ່າຕອນນີ້ຢູທູບເບີສາຍບຸນເພິ່ນລວບລວມກັນແລ້ວກໍໄດ້ຢູ່ 8 ລ້ານເນາະ ແຕ່ວ່າເຈົ້າຂອງທີ່ເພິ່ນຢາກຂາຍ 15 ລ້ານ ແຕ່ທາງຢູທູບເບີຊິຂໍຕໍ່ລອງວ່າ 8 ລ້ານໄດ້ບໍ່ ຕອນນີ້ກໍບໍ່ທັນໄດ້ທັນຕົກລົງໄດ້ເນາະ ກໍລໍ EP ຕໍ່ໄປເນາະ ອາດຊິບໍ່ໄດ້ເນາະ ໄດ້ຫຼືບໍ່ໄດ້ກໍຟັງເນາະພີ່ນ້ອງເນາະ. ຄິດວ່າມີໂອກາດຢູ່ 8 ລ້ານກັບ 15 ລ້ານ ໂອ້ ມັນກໍເຄິ່ງໜຶ່ງພຸ້ນເດ້ພີ່ນ້ອງ ຄິດວ່າກໍຍາກຢູ່ເນາະ ບາງເທື່ອກໍຈະມີໂອກາດສາຍບຸນເຂົ້າມາສົມທົບທຶນເພີ່ມອີກກໍມີເນາະ ທຸກຄົນເນາະ. ໂອເຄ ພີ່ນ້ອງເອີຍ ກໍດີໃຈນຳນ້ອງໆເພິ່ນເນາະ ຕອນນີ້ການຊ່ວຍເຫຼືອເບື້ອງຕົ້ນ ນ້ອງໆເພິ່ນກໍໄດ້ຮັບແບບສົມບູນແບບ ທຸກສິ່ງທຸກຢ່າງເນາະ ມີຄົບເລີຍເນາະ ເຄື່ອງໃຊ້ ເຄື່ອງສອຍຊີວິດປະຈຳວັນ ຖືວ່າມີແລ້ວພີ່ນ້ອງເອີຍ. ກໍຖືໂອກາດຂອບຄຸນຂອບຄຸນເດີ ຜູ້ທີ່ມາຮັບຊົມໃຫ້ກຳລັງໃຈພີ່ນ້ອງ ກໍກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ. ຊື່ຊ່ອງຫຍັງ ເຈົ້າຂອງກໍຍັງຈຳໄດ້ວ່າ ຖ່າຍໄປຕາມພາສາຄົນບ້າ ປະມານນີ້ແຫຼະເນາະ ພີ່ນ້ອງເອີຍ. ຂອບຄຸນຫຼາຍໆ ບາຍພີ່ນ້ອງ.